ຈີບລະຮີບຈີບເດີ້ ດຽວຊ້າລະວັງໄດ້ຢູ່ທ້າຍແຖວໃດ໋. ຊັ້ນເຂົາຕ້ອງຈີບເພິ່ນແນວໃດ ຈັ່ງບໍ່ຜິດໃຈຄຸນໜູນີ້ແນ່? ຢ່າເຂົ້າມາຫາ ໃນວັນທີ່ເຈົ້ານັ້ນດຽວດາຍ ບໍ່ແມ່ນບໍ່ມັກ ແຕ່ມັນເຮັດໃຫ້ຄົນອ່ອນແອນັ້ນຄິດໄກ ຢ່າເຮັດແບບນີ້ ມັນເໝືອນວ່າເຈົ້າມີໃຈ ແຕ່ຄວາມຈິງແລ້ວ ມັນບໍ່ໄດ້ເປັນແບບນັ້ນ ເພາະເຈົ້າຍັງບໍ່ລືມເຂົາ ສະຖານະຕອນນີ້ຂ້ອຍເປັນໄດ້ພຽງຕົວແທນ ແທນຄົນທີ່ເຈົ້າຮັກ ຄົນທີ່ເຈົ້າຫວັງ ເປັນແຟນເຂົາເນາະ. ອາລັນ ເຂົາເປັນແຟນນຳເພິ່ນບໍ່ໄດ້ດອກ ເຂົາຍັງບໍ່ໄດ້ຮັກເພິ່ນເຖິງຂັ້ນຈະຕ້ອງມາເປັນແຟນກັນ. ເຂົ້າໃຈ ເຂົ້າໃຈ ເປັນຄູ່ກັນມັນກໍດີຢູ່ແລ້ວ ເຂົາຈັ່ງດ່າເພິ່ນໄດ້ຄືເກົ່າເດ້. ໃຫ້ຂ້ອຍເປັນພຽງເພື່ອນກັນ ຂ້ອຍບໍ່ຢາກເປັນຄົນນັ້ນທີ່ຕ້ອງເສຍໃຈ. ຖ້າເຈົ້າບໍ່ຮັກ ຈະມາໃຫ້ຄວາມຫວັງເພື່ອອັນໃດ ກໍຮູ້ວ່າຄົນຄົນນີ້ມັນຫວັ່ນໄຫວ ເວລາທີ່ເຈົ້າໃຫ້ຄວາມສຳຄັນ ຖ້າເຈົ້າບໍ່ຮັກ ກໍຢ່າມາທຳຮ້າຍກັນ ຖ້າສຸດທ້າຍເຈົ້າໃຫ້ຂ້ອຍເປັນພຽງເພື່ອນກັນ ຂ້ອຍບໍ່ຢາກເປັນຄົນນັ້ນທີ່ຕ້ອງເສຍໃຈ. ຖ້າເຈົ້າບໍ່ຄິດອັນໃດ ຖ້າບໍ່ມີໃຈກໍຢ່າມາເຮັດແບບນີ້. ຖ້າເຈົ້າບໍ່ຮັກ ຈະມາໃຫ້ຄວາມຫວັງເພື່ອອັນໃດ ກໍຮູ້ວ່າຄົນຄົນນີ້ມັນຫວັ່ນໄຫວ ເວລາທີ່ເຈົ້າໃຫ້ຄວາມສຳຄັນ ຖ້າເຈົ້າບໍ່ຮັກ ກໍຢ່າມາທຳຮ້າຍກັນ ຖ້າສຸດທ້າຍເຈົ້າໃຫ້ຂ້ອຍເປັນພຽງເພື່ອນກັນ ຂ້ອຍບໍ່ຢາກເປັນຄົນນັ້ນ. ເອີ ມາ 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 ລຸງນີ້ ໄວໆ ໄວ ເຂົ້າມາແລ້ວນີ້ ໄວໆ ຄືຊິຕາຍແລ້ວນີ້ນະ ໄປຊິນ້ອງ. ໃຫ້ອ້າຍໄປສົ່ງບໍ່? ເອົາໄປໃສ? ທຳຄວາມຮູ້ຈັກກ່ອນ. ແມ່ນ ຫາກັນຈັກໂມງໜຶ່ງ ນັ່ງລົມກັນກ່ອນ. ເຮົາຟ້າວໄປເຂົ້າຫ້ອງ ໄປກ່ອນເດີ. ດຽວ ຖ້າຊິໄປເບີວີແຊັດ ວອດແອັບໃຫ້ກ່ອນ. ບໍ່ມີ. ເຮີ້ຍ ມີ ຢ່າມາຕົວະນະ ໜ້າຮັກແລ້ວຫຼິ້ນໂຕນີ້. ບໍ່ມີ. ຜູ້ຍິງເຂົາບໍ່ຫຼິ້ນນຳ ຢ່າຊູຊີ ເສຍມາກ ນ້ອງ ເຮົາມົກເຂົາຫຍັງເນາະ. ເສຍມາກ ໂອ້ ບັກນີ້ ໃຈຮ້າຍເນາະ. ນີ້ແມ່ນຫ້ອງນັກຮຽນໃໝ່ ຄະນະເສດຖະສາດ. ໂດຍ ຂອບໃຈເດີທີ່ເຂົ້າມາຊ່ວຍເມື່ອກີ້. ໂດຍ ບໍ່ເປັນຫຍັງ ດຽວອ້າຍໄປເຂົ້າຫ້ອງຮຽນກ່ອນ. ດຽວອ້າຍ ອ້າຍຊື່ຫຍັງ? ອ້າຍຊື່ອາລັນ. ອໍ ເຮົາຊື່ມາຍເດີ. ຈັ່ງໃດກະຂອບໃຈຫຼາຍໆ ຂອບໃຈຫຼາຍໆ. ບໍ່ຕ້ອງຂອບໃຈຫຼາຍເທື່ອປານນັ້ນກະໄດ້. ແນວມັນຮູ້ສຶກວ່າຢາກຕອບແທນ ແຕ່ບໍ່ຮູ້ຊິຕອບແທນຫຍັງນອກຈາກຄຳວ່າຂອບໃຈ. ຊັ້ນປ່ຽນຈາກຄຳຂອບໃຈໄປເປັນ ກິນເຂົ້າສວນນຳອ້າຍເນາະ. ໂດຍ. ເອົ້າ ນ້ອຍ ຄືມາໂຮງຮຽນເຊົ້າແທ້? ເຂົາມາເຊົ້າທຸກມື້ນີ້ລະ. ໂອ້ ແປກເດີ ເຂົາກໍມາເຊົ້າ. ເອີ ເພິ່ນເຫັນເຂົາເຈົ້າປະກາດຂ່າວຢູ່ກະດານຂ່າວບໍວ່າຈະມີຮັບລຸ້ນນ້ອງຢູ່ມະຫາໄລເຮົາ? ຮັບນ້ອງ? ບໍ່ໄດ້ເບິ່ງໃດ໋. ເຂົາເຈົ້າວ່າຈະເປັນລຸ້ນອ້າຍປີ 4 ຈະມາຄຸມ. ເປັນຫຍັງຕ້ອງແມ່ນເຂົາເຈົ້າຫວາ? ຄືບໍ່ແມ່ນອາຈານ? ລຸ້ນອ້າຍປີ 4. ລັນ ເອ ຮະ? ຕອນສວຍວ່າງບໍ່? ໄປກິນເຂົ້າສວຍນຳກັນບໍ່? ພໍດີວ່ານັດກິນເຂົ້າກັບລຸ້ນນ້ອງໄວ້ແລ້ວນະ. ຄືກັນ. ມາຍ ຖ້າດົນບໍ່? ບໍ່ ມາຍຫາກະເລີກຄືກັນ. ອ້າຍສັ່ງນີ້ມາໃຫ້. ຂອບໃຈ. ເປັນເຂົ້າກ່ອງທີ່ອ້າຍມັກທີ່ສຸດເລີຍ. ເອົ້າ ພະລົມ ມານັ່ງນຳເອື້ອຍພີ້ນະ. ພັດລົມຄືມາຄົນດຽວ? ໝູ່ພັດລົມເດ? ອໍ ພັດລົມຍັງບໍ່ສະໜິດນຳໃຜເລີຍ ບໍ່ມີໃຜນັ່ງນຳກິນນຳ. ເອີ ສະໜິດນຳເອື້ອຍນີ້ແຫຼະ ເຮົາຈຶ່ງມາກິນເຂົ້າສວຍນຳກັນທຸກມື້. ໂອເຄເນາະ. ມາຍບໍ່ກິນຜັກ ອ້າຍລັນເອົາຜັກບໍ່? ເອີ ຮູ້ບໍ່ ມື້ນີ້ເອື້ອຍສັ່ງເມນູພິເສດ ຜັດກະເພົາໄກ່ແບບພິເສດ ເພີ່ມກຸ້ງ ເພີ່ມໄກ່ ໃສ່ໄຂ່ ເອັກສຕຣາຜັກ. ມາ ດຽວເອື້ອຍຊິປ້ອນ ແຊບໄດ໋. ດຽວເອື້ອຍຊິປ້ອນ ພັດລົມຈຶ່ງໃຫຍ່ໄວໆ. ແຊບບໍ່? ໜ້າຮັກ ມາກິນຕໍ່. ລັນ ຫຶ? ເປັນອີ່ຫຍັງ ຄືໜ້າບູດແທ້? ລັນບໍ່ໄດ້ເປັນຫຍັງ. ບໍ່ເປັນຫຍັງໄດ້ຈັ່ງໃດ? ຄິ້ວກະສູນກັນ ສົບກະງໍ ຟີລລິງຈັ່ງຊີ້ ໂຄດຄຽດເລີຍ. ໂອ້ຍເຮຍ ລັນບໍ່ໄດ້ເປັນຫຍັງ. ລັນຂຶ້ນໄປອາບນ້ຳລ້າງໜ້າກ່ອນ ລັນຮ້ອນ. ເຮຍ ຫຶ? ເຄີຍຖືກປະຕິເສດບໍ່? ປະຕິເສດ? ປະຕິເສດຫຍັງລະ? ຖືກຜູ້ສາວປະຕິເສດຫັ້ນນາ. ບໍ່ເຄີຍ. ຖ້າສົມມຸດວ່າເຮຍຖືກເຂົາເຈົ້າປະຕິເສດ ແຕ່ເຮຍຍັງຮັກເຂົາເຈົ້າຢູ່ ເຮຍຈະເຮັດແນວໃດ? ໃນການທີ່ເຂົາປະຕິເສດເຮົາເທື່ອນັ້ນ ມັນອາດມີຫຼາຍສາເຫດ. ອາດເປັນຍ້ອນເຂົາຍັງບໍ່ພ້ອມ ຫຼື ອາດຍ້ອນເຂົາມີຄົນຮັກຢູ່ແລ້ວ ຫຼື ເຂົາຍັງບໍ່ທັນຮູ້ໃຈຕົວເອງ. ແຕ່ທັງນີ້ທັງນັ້ນແລ້ວ ຖ້າລັນຮັກໃຜແທ້ ລັນກໍຄວນຢູ່ຂ້າງເຂົາ ບໍ່ວ່າຈະຖານະຫຍັງ. ຄວາມຮັກມັນບໍ່ໄດ້ໝາຍເຖິງການຄອບຄອງ, ແຕ່ລັນຕ້ອງຖາມໃຈຕົວເອງວ່າລັນມີຄວາມສຸກບໍ່ທີ່ໄດ້ຢູ່ຂ້າງເຂົາ. ເວົ້າໄດ້ດີ. ສະຫຼຸບຄື ທີ່ເຂົາປະຕິເສດ? ບໍ່ບອກ. ເຮຍ ເຮັດຄືຊຳນິຊຳນານເລື່ອງຄວາມຮັກ ຄືບໍ່ເຄີຍເຫັນເປີດຕົວແຟນເລີຍຫວາ? ໄປອາບນ້ຳໄປ. ແນ່ ເອົາແລ້ວ ເອົາແລ້ວ. ແຜເປັນເກີດຈາກຄວາມຮັກ ຍັງບໍ່ເຈັບເທົ່າຮອຍສິວເທິງໃບໜ້າ. ອີກທິດໜຶ່ງກໍຈະເຂົ້າຮຽນລະ ສິວຈະມາຂຶ້ນຫຍັງຕອນນີ້? ຕ້ອງແກ້ໄຂດ່ວນ. ປະ ເຂົາພ້ອມລະ. ເຮີ້ຍ ມັນຕ້ອງຂະໜາດນີ້ເລີຍຫວາ? ພາເຂົາໄປຊື້ແດ່ ເຂົາຢາກໃຫ້ສິວເຂົາເຊົາໄວໆ. ເອົາຕົວໃດດີວະ? ເອົາໝົດນີ້ແຫຼະ. ພໍ ແຮນນາ ພໍ ເພິ່ນບໍ່ຄວນໃຊ້ໂລເລໃດ໋. ແມ່ນແລ້ວ ໃຊ້ຜະລິດຕະພັນປົວສິວຫຼາຍປະເພດ ອາດສົ່ງຜົນສະທ້ອນຕໍ່ຜິວຂອງທ່ານ. ຄວນເລືອກຜະລິດຕະພັນທີ່ມີປະສິດທິພາບ ແລະ ອ່ອນໂຍນຕໍ່ຜິວ ດ້ວຍ Acnes 3S ພຽງສາມຂັ້ນຕອນງ່າຍໆ. ໜ້າເຂົ້າໃຈບໍ່? ເຫັນບໍ່? ແມ່ນໂທລະສັບ Acnes ເຄັດລັບໜ້າໃສ ເຄລຍທຸກບັນຫາສິວ. ສະບາຍດີນ້ອງໆທຸກໆຄົນ. ສະບາຍດີ ເຮັງໆ. ສະບາຍດີ. ທັງນ້ອງໆປີ 1 ແລະ ນ້ອງໆປີ 2 ຂອງພາກບໍລິຫານຂອງພວກເຮົາ. ມື້ນີ້ເປັນມື້ first date ກໍຄືມື້ຮັບນ້ອງ ທີ່ພວກອ້າຍສາມຄົນມາ. ພວກເຮົາຈະມີກິດຈະກຳໃຫ້ພວກນ້ອງຫຼິ້ນ ແລະ ຮ່ວມຈັບລະຫັດລະຫວ່າງລຸ້ນອ້າຍ ແລະ ລຸ້ນນ້ອງ ທີ່ຈະຄອຍດູແລກັນໄປຕະຫຼອດ 1 ປີ. ຢູ່ຫຼັງປ້າຍຊື່ຂອງແຕ່ລະຄົນເນາະ ຈະມີເລກລະຫັດລະຫວ່າງລຸ້ນອ້າຍປີ 2 ກັບລຸ້ນນ້ອງປີ 1. ຖ້າເລກລະຫັດຂອງລຸ້ນອ້າຍປີ 2 ຜູ້ໃດຕົງກັບລຸ້ນນ້ອງປີ 1 ໃຫ້ລຸ້ນອ້າຍປີ 2 ຜູ້ນັ້ນດູແລລຸ້ນນ້ອງປີ 1 ເປັນເວລາ 1 ປີເຕັມ. ໃຫ້ລຸ້ນອ້າຍລຸ້ນເອື້ອຍປີ 2 ມາອ່ານຕົວເລກຂອງຕົວເອງເທື່ອລະຄົນ. ມາ. BU0001 ສຸກັນຍາ ວົງສາທິເດດ. ອ້ອຍ ເອື້ອລັດ ວົງສາ BU0001. ຂ້ອຍຊື່ອາລັນ ອານິລັນ ກິດສະນາພູມ ເລກລະຫັດ BU0042. ນ້ອງ ພິມດາວ ແກ້ວເມືອງສຸກ ລະຫັດ BU0042. ເນ່ໆໆ ທິດາ ວົງມາໄລຊັບ BU0043. ພັດລົມ ໄຊພິທັກ ແສງດາລາ BU0043. ນ້ອງພັດລົມ ນ້ອງລະຫັດເອື້ອຍລະຫັດ ດຽວເອື້ອຍຊິດູແລເປັນຢ່າງດີເລີຍ. ທຸກຄົນພ້ອມບໍ່? ພ້ອມ. ເຮັງໆ. ພ້ອມ. ສັດໄປ. ເມື່ອຍບໍ່ເອື້ອຍ? ພັດລົມບໍ່ຄິດເລີຍວ່າຊິໄດ້ເປັນນ້ອງເທສເອື້ອຍເນ່ໆ. ເອື້ອຍກໍຄືກັນຫັ້ນແຫຼະ. ຖືວ່າໂຊກດີເນາະ. ໂຊກດີແນວໃດ? ກະໂຊກດີທີ່ໄດ້ເປັນຄູ່ລະຫັດເອື້ອຍເນ່ໆ ຕະຫຼອດ 1 ປີນີ້ເດ້. ເອື້ອຍລະວ່າໂຊກຮ້າຍຫຼາຍກວ່າໃດ໋. ເອື້ອຍບໍ່ຮູ້ຊ້ຳວ່າຊິເທກແຄພັດລົມແນວໃດດີ. ຄັນແມ່ນເລື່ອງຮຽນນີ້ ແຮ່ງແລ້ວ. ກ່ອນເອື້ອຍຊິຂຶ້ນປີ 2 ໄດ້ນີ້ ເອື້ອຍຕ້ອງໄດ້ກ່າຍໝູ່ເອົາ. ຮູ້ແບບນີ້ນີ້ ຢາກປ່ຽນເອື້ອຍລະຫັດເລີຍແມ່ນບໍ່? ບໍ່. ກະບໍ່ເຫັນຈະແປກ ຖ້ານ້ອງລະຫັດຈະດູແລເອື້ອຍລະຫັດແທນ ວ່າບໍ່? ອ້າວ ນີ້ ເປັນຫຍັງບໍ່? ເຈັບຢູ່ບໍ? ອໍ ຂຶ້ນຫຼັງເຂົາ ຂຶ້ນຫຼັງເຂົາ. ເອີ ຄ່ອຍໆນີ້ດູ. ເອີ ອາລັນ ວ່າແຕ່ເພິ່ນຍ່າງໜີເຂົາເຮັດຫຍັງ? ເຂົາບໍ່ໄດ້ໜີ. ເພິ່ນໜີເຂົາ. ເຂົາບໍ່ໄດ້ໜີ. ໂອ້ຍ ຍັງຊິຖຽງຢູ່. ເພິ່ນຍ່າງໜີເຂົາ ອາລັນ. ໂດຍ ບໍ່ຖຽງກະບໍ່ຖຽງ. ແລ້ວສະຫຼຸບເພິ່ນໜີເຂົາເຮັດຫຍັງ? ເຂົາບໍ່ໄດ້ໜີ. ໂອ້ຍ ເຂົາວ່າເຂົາຊິກັບບ້ານ. ໜີໜ້າ ຄຽດທີ່ເຂົາປະຕິເສດຫວາ? ກະບໍ່ນາ ເນຍບໍ່ໄດ້ຮັກເຂົາ ເນຍກະຕ້ອງປະຕິເສດເຂົາຢູ່ແລ້ວ ເຂົາເຂົ້າໃຈ. ມັນບໍ່ແມ່ນແບບນັ້ນເດ້ອາລັນ ແຕ່ເຂົາ ແຕ່ເພິ່ນໜ້າຈະຮັກນ້ອງລາວຫຼາຍກວ່າ. ອາລັນ ເຂົາມີເຫດຜົນຂອງເຂົາໃດ໋. ໂດຍ ເຂົາຮູ້ ແຕ່ເຖິງແນວໃດເຂົາກະຍັງຈະຮັກເພິ່ນແບບນີ້ຄືເກົ່າຫັ້ນແຫຼະ ລະກະຍັງຈະຢູ່ຂ້າງໆແບບນີ້ແຫຼະ. ເຂົາຂໍໂທດທີ່ເຮັດໃຫ້ເພິ່ນຜິດຫວັງ. ພໍ່ແມ່ເຈົ້າຄືຊິຮັບບໍ່ໄດ້ໃນໂຕຂ້ອຍດອກ. ພວກເພິ່ນຮັບໄດ້. ແຕ່ເຂົາເຈົ້າບໍ່ໄດ້ຮັກຂ້ອຍເດ້ຊັ້ນ. ແຕ່ຖ້າຂ້ອຍຢູ່ບໍ່ໄດ້ໃດ໋ ຖ້າຂ້ອຍບໍ່ມີເຈົ້າ. ບໍ່ມີໃຜເຫັນຄ່າໃນໂຕມາຍເລີຍ. ມາຍເຮັດດີປານໃດກໍບໍ່ມີໃຜສົນໃຈ. ແຖມເຂົາເຈົ້າກໍຍັງນອກໃຈມາຍໄປມີຄົນໃໝ່ອີກ. ເຖິງເຂົາບໍ່ເຫັນຄ່າມາຍ ແຕ່ມາຍຕ້ອງເຫັນຄ່າຕົວເອງໃດ໋ ແລ້ວກໍຕ້ອງຮັກຕົວເອງໃຫ້ຫຼາຍໆ. ຖ້າເຈົ້າບໍ່ຮັກ ຈະມາໃຫ້ຄວາມຫວັງເພື່ອອັນໃດ? ກໍຮູ້ວ່າຄົນຄົນນີ້ມັນຫວັ່ນໄຫວ ເວລາທີ່ເຈົ້າໃຫ້ຄວາມສຳຄັນ. ຖ້າເຈົ້າບໍ່ຮັກ ກໍຢ່າມາທຳຮ້າຍກັນ. ຖ້າສຸດທ້າຍເຈົ້າໃຫ້ຂ້ອຍເປັນພຽງເພື່ອນກັນ, ຂ້ອຍບໍ່ຢາກເປັນຄົນນັ້ນທີ່ຕ້ອງເສຍໃຈ. ຖ້າເຈົ້າບໍ່ຄິດອັນໃດ